ໂອ້ຍ ປາດ ພີ່ນ້ອງ ໄດ້ຍິນບໍ່? ທ່ານເຫັນບໍ່? ມຸດຫຼາຍສາຍຍາວພີ່ນ້ອງເອີຍ ໂຍນລົງມານີ້. ໂອ້ໂທ້ ໄມ້ໂຕນີ້ຫັກເຕ້. ໂອ້ ບໍ່ແມ່ນພີ່ນ້ອງເອີຍ ອັນນີ້ຕະຫັກແຕ່ມື້ຄືນນີ້ ມື້ຄືນຟ້າລົມແຮງເດ້. ນີ້ ຕົ້ນໝາກກະບົກພີ່ນ້ອງເນາະ. ເຄື່ອງເອົາໄປແລ້ວ ຄືອ້າຍນຸ່ນ ຍັງແຕ່ເຄື່ອງພໍ່ເພິ່ນ. ນີ້ພີ່ນ້ອງ ໂອ້ ມີຄວັນໄຟນີ້ ຄວັນໄຟພີ່ນ້ອງ ນີ້. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ ພາບບັນຍາກາດໃນຍາມເຊົ້າພີ່ນ້ອງເອີຍເນາະ. ຖືວ່າຄລິບນີ້ກໍເປັນຄລິບທີ່ບ່າວບຸນນຳເນາະ ຈະໄດ້ພາທຸກທ່ານເດີນທາງຂຶ້ນເຂົາພີ່ນ້ອງເອີຍ ຫຼືວ່າຂຶ້ນພູ ໄປຫາແມ່ເຖົ້າໝີເນາະ ໄປສົ່ງເຂົ້າສົ່ງນ້ຳໃຫ້ເພິ່ນ ເພາະວ່າເພິ່ນກະຢູ່ຄົນດຽວໂດດດ່ຽວ ເບິ່ງຈົນສຸດຄວາມສາມາດພີ່ນ້ອງເອີຍເນາະ. ຫຼາຍທ່ານທີ່ເຂົ້າມາໃໝ່ກະຈະບໍ່ຮູ້ວ່າແມ່ເຖົ້າໝີແມ່ນໃຜເນາະ. ແມ່ເຖົ້າໝີກະຄືແມ່ເຜົ່າຕົງເຫຼືອງ ທີ່ວ່າເຖົ້າທີ່ສຸດຢູ່ໃນເຜົ່ານີ້ແຫຼະພີ່ນ້ອງ. ແຕ່ວ່າເພິ່ນກະອອກມາຢູ່ບ້ານຢູ່ເມືອງປະມານ 2-3 ປີແລ້ວລະ ແລ້ວເພິ່ນກະຄິດຮອດບ້ານເກີດເມືອງນອນ ເພິ່ນກະກັບຄືນເຂົ້າໄປປ່າ ເພາະເພິ່ນກະກຳເນີດຢູ່ໃນປ່າເນາະ ເປັນຄົນປ່າພີ່ນ້ອງເອີຍ. ສະນັ້ນຫຼັງຈາກໄປຮອດປ່າແລ້ວ ກະຖືວ່າຮ່າງກາຍກະອ່ອນແອເສື່ອມໂຊມພີ່ນ້ອງເອີຍ ກະກັບບ້ານກັບເມືອງບໍ່ໄດ້. ບາງເທື່ອເພິ່ນກະຢາກໄປໝົດບຸນຢູ່ທີ່ບ້ານເກີດເມືອງນອນເພິ່ນເນາະ ແຕ່ວ່າຕອນນີ້ເພິ່ນກໍຂາດເຂີນເນາະ ວ່າເລື່ອງອາຫານການກິນ ວ່າເຂົ້າວ່ານ້ຳ ຕາມການລາຍງານຂອງພີ່ນ້ອງເຜົ່າຕົງເຫຼືອງທີ່ອອກມາ ກະຄືບ່າວເອກເນາະ ກະວ່າແມ່ເຖົ້າໝີນີ້ລຸກບໍ່ໄດ້ ປາກບໍ່ໄດ້ແລ້ວພີ່ນ້ອງ. ຕອນນີ້ອະນຸຍາດເບົາ ຖ່າຍກະໃສ່ກັບທີ່ເລີຍຊີ້ນະ ກະເລີຍໜ້າເປັນຫ່ວງພີ່ນ້ອງ. ໄດ້ຊ່ວຍແລ້ວກະຊ່ວຍກັນຈົນສຸດກົກສຸດປາຍພີ່ນ້ອງເອີຍເນາະ. ໃນນາມບ່າວບຸນນຳ ຂໍຕາງໜ້າ FC ທຸກໆທ່ານ ໃນໄລຍະທີ່ຜ່ານມາ 2-3 ປີ ທີ່ວ່າໄດ້ຮ່ວມດ້ວຍຊ່ວຍກັນ ຊ່ວຍເຫຼືອພີ່ນ້ອງເຜົ່າຕົງເຫຼືອງ ຈົນອອກມາມີບ້ານມີເຮືອນ ຈົນອອກມາມີການສຶກສາ ຈົນອອກມາສູ່ສັງຄົມພາຍນອກເຮົາເນາະ. ແຕ່ກະຍັງມີບາງຈຳນວນ ຖືວ່າຍັງຍຶດຖືກັບວິຖີຊີວິດແບບດັ້ງເດີມ ນັ້ນກະປ່ອຍເປັນໄປຕາມວິຖີຊີວິດ ເພາະເຂົາເຈົ້າເກີດຢູ່ໃນປ່າພີ່ນ້ອງເອີຍ. ບໍ່ວ່າເພິ່ນວ່າໂຕເນາະ ເກີດຢູ່ໃສກໍຕິດພັນກັບແບບນັ້ນນັ້ນລະ. ຄືເຮົາຢູ່ບ້ານນອກ ຈະໃຫ້ໄປຢູ່ໃນເມືອງ ຈະໃຫ້ລຶ້ງເຄີຍບ້ານໜຶ່ງບ້ານດຽວກະເປັນໄປບໍ່ໄດ້. ຈະໃຫ້ເຮົາຢູ່ໃນເມືອງ ມາລຶ້ງເຄີຍກັບພູກັບປ່າ ກັບບ້ານກັບເມືອງຢູ່ທາງນອກ ກະເປັນໄປບໍ່ໄດ້. ສະນັ້ນທຸກຢ່າງມັນຕ້ອງໃຊ້ເວລາພີ່ນ້ອງເນາະ. ພຸ້ນແຫຼະ ໃຊ້ຊົ່ວລູກຊົ່ວຫຼານເຂົາເຈົ້າພຸ້ນແຫຼະພີ່ນ້ອງເອີຍ. ໄປພີ່ນ້ອງ ກຽມຄອກກຽມເຄື່ອງ ແລ້ວກະເດີນທາງພົບກັບແມ່ເຖົ້າໝີເຮົາພີ່ນ້ອງ. ຂຶ້ນພູນີ້ກະ ຕອນນີ້ກະເປັນເວລາຢູ່ 6 ໂມງກັບ 17 ນາທີຕອນເຊົ້າເນາະ. ແລ້ວກໍຈະຂຶ້ນໄປພຸ້ນກະຈະປະມານພຸ້ນແຫຼະພີ່ນ້ອງເອີຍ ປະມານ 9 ໂມງ 10 ໂມງພຸ້ນແຫຼະຈຶ່ງຈະຮອດ ເພາະວ່າໃຊ້ເວລາຫຼາຍພໍສົມຄວນເດ້ ເດີນທາງຂຶ້ນນະເນາະ 3-4 ຊົ່ວໂມງຈຶ່ງຮອດຈອມພູພີ່ນ້ອງເອີຍ. ໄປພີ່ນ້ອງຮັບຊົມ ແລ້ວກະເບິ່ງວ່າພາບບັນຍາກາດໃນການເດີນທາງແຕ່ລະໄລຍະ ເຮົາຈະພົບມີຫຍັງແດ່ ອາດຈະພົບເຜົ່າຕົງເຫຼືອງເຂົາເດີນທາງອອກມາບໍ່ ຫຼືວ່າໄປພົບສະພາບຂອງແມ່ເຖົ້າໝີຈະເປັນສະພາບແບບໃດ. ເດີນທາງພົບກັນຕອນຕໍ່ໄປພີ່ນ້ອງເນາະ. ຂໍເຊີນຊວນທຸກທ່ານເດີນທາງໄປນຳກັນເນາະພີ່ນ້ອງເນາະ. ພີ່ນ້ອງເອີຍເນາະ ກະຖືວ່າກຽມຄອກກຽມເຄື່ອງ. ໂອ້ ມື້ຄືນນີ້ຝົນຕົກໜັກໜັກພີ່ນ້ອງເອີຍ. ຢູ່ກັບໄຮ່ກັບສວນພີ່ນ້ອງເອີຍເນາະ. ຈັ່ງຊີ້ແຫຼະ. ໂອ້ ຄວາຍພໍ່ຫວານກະອອກມານີ້ ບໍ່ຮູ້ຊິອັນນັ້ນເລີຍ. ເພິ່ນເອົາມາລ້ຽງໄວ້ນີ້ບໍ? ໄປ ບາດນີ້ກຽມເຄື່ອງເຮົາ. ເອີຍຢາ ໂອ້ ມາກຽມນີ້ເບິດໜຶ່ງກ່ອນເດີພີ່ນ້ອງເດີ. ໂອ້ ບ່າວບຸນນຳກະຟ້າວມາໂພດ ບໍ່ມີຮອດຊົງແຂນຍາວພີ່ນ້ອງ ຊົງຂາຍາວເນາະ. ອັນນີ້ເປ້ເຂົ້າສານພີ່ນ້ອງ. ບໍ່ກິນກໍຊິຂົ້ວ ກໍບໍ່ຮູ້ແນວຊິຂົ້ວເລີຍ ຢາກກິນກໍກິນໄປຕຳປູຕຳປານັ້ນແຫຼະພີ່ນ້ອງເອີຍ. ມີເຂົ້າ ເຂົ້າກໍບໍ່ໄດ້ອຸ່ນ ເຂົ້າເຢັນມື້ວານນີ້. ໂອເຄພີ່ນ້ອງ ບາດນີ້ເຮົາເດີນທາງໄປນຳກັນເນາະພີ່ນ້ອງເນາະ. ພາບບັນຍາກາດຢູ່ກາງໄຮ່ກາງສວນ. ໂອ້ ນອນມື້ຄືນນີ້ຈົນບໍ່ຮູ້ເມື່ອຮູ້ຝັນເລີຍ. ມື້ນີ້ກໍໝອກກຸມເຂົ້າມາແລ້ວເນາະ. ໄປ ບາດນີ້ເດີນທາງ ວ່າກັນຕອນຕໍ່ໄປພີ່ນ້ອງ. ຄັກໆໆ ພາບບັນຍາກາດເນາະ ນ້ຳໜອງຂະໜາດນີ້ ມື້ຄືນຝົນຕົກແຮງຂະໜາດເລີຍພີ່ນ້ອງເອີຍ. ເປົ້າໝາຍເຮົາພຸ້ນລະ ຈອມພູພຸ້ນລະພີ່ນ້ອງ. ອັນນີ້ມັນພັກໜຶ່ງເດ້ ຕໍ່ພຸ້ນຕື່ມ ເຮົາບໍ່ເຫັນເນາະ ມັນສູງໄປເບື້ອງນັ້ນພຸ້ນພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ກໍຖືວ່າມື້ຄືນນີ້ຝົນຕົກໜັກພີ່ນ້ອງ. ໂອ້ຍ ສັງເກດໄດ້ເນາະ ນ້ຳມັນເຕັມຝັ່ງເລີຍພີ່ນ້ອງ ເຫັນບໍ່? ນີ້ ເຕັມຝັ່ງເລີຍພຸ້ນນະ. ມື້ຄືນນີ້ຝົນຕົກແຮງໆ ພີ່ນ້ອງເອີຍ. ໂອ້ຍ ໜອງເກົ່າໜອງແກ່ ນີ້ພີ່ນ້ອງເອີຍ ພຸ້ນ ນ້ຳຮອດເທິງພຸ້ນເດ້. ໂອ້ ບໍ່ຫັກເດ້ນີ້ ບໍ່ຫັກເນາະ ຢ່າຫັກເດີ ຢ່າຫັກເດີ. ໂອ້ ເປັນຕາຢ້ານແທ້ວະ. ໂອ້ ຫ່ານ FC ຝັ່ງໄທເຮົາກໍເອີ້ນວ່າຫ່ານຄືກັນເນາະ ພີ່ນ້ອງເນາະ ໂຕຫ່ານຄືກັນ. ເອີຍ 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 ປາດໂທ້ ຕົກໜັກເອົາແທ້ວະ ພີ່ນ້ອງ ມື້ຄືນນີ້ ຖ້າມັນໄປບົກຂຶ້ນປ່າແຕ່ມື້ຄືນນີ້ ປາດ ບໍ່ຮູ້ວ່າຈະຢູ່ແບບໃດເລີຍ. ແລ້ວກະສົງສານແມ່ເຖົ້າມີເນາະ ເຫັນໄໝ ນ້ຳນີ້ໄຫຼລິນໄຫຼລໍເລີຍພີ່ນ້ອງ ພຸ້ນ ໂອ້ ນ້ຳນີ້ ໂອ້ໂທ້ ໜັກອີ່ຫຼີເດ້ມື້ຄືນນີ້ ຝົນນະ. ໄປ ພີ່ນ້ອງເນາະ. ພີ່ນ້ອງເອີຍ ແລ້ວໆກໍມາຮອດນີ້ ໂອ້ ປ່າກໍຮົກແທ້ຮົກວ່າ ພີ່ນ້ອງເອີຍ. ພຸ້ນ ຟັງສຽງນ້ຳໄຫຼເນາະ ປາດໂທ້ ໂອ້ ອັນນີ້ມັນຢາປົວປອດເດ້ພີ່ນ້ອງເອີຍ ນີ້ ເປັນຢາປົວປອດອັກເສບເນາະ. ໄປເບິ່ງພາບບັນຍາກາດນຳກັນເລັກໆນ້ອຍໆ ແຕ່ລະບ່ອນແຕ່ລະທີ່ພີ່ນ້ອງເອີຍເນາະ. ຕົ້ນໝາກຫຸ່ງເຮົາ ໂອ້ໂທ້ ມື່ນກັບປານນັ້ນ ໂອ້ ຍາກພີ່ນ້ອງເອີຍ ເດີນທາງຄັ້ງນີ້ນະ. ໂອ້ ໝາກຫຸ່ງກໍໝົດລະ. ຫ້ອງນ້ຳພີ່ນ້ອງເອີຍ ໂອ້ ຄຶດຮອດພໍ່ເຖົ້າຈັນເນາະ ເຫັນແລ້ວຄຶດຮອດພໍ່ເຖົ້າຈັນເວີຍ. ຮົກເບິດແລ້ວພີ່ນ້ອງເອີຍ. ເດີນທາງກັນພີ່ນ້ອງ. ຕົ້ນໝາກຫຸ່ງອັນນີ້ ພາບກໍຈະບໍ່ຄ່ອຍແຈ້ງປານໃດຕອນເຊົ້າພີ່ນ້ອງເນາະ. ໂອ້ ຄຶດຮອດພາບບັນຍາກາດໃນເມື່ອກ່ອນເນາະພີ່ນ້ອງເນາະ. ແຕ່ວ່າທຸກສິ່ງທຸກຢ່າງມັນກໍໄປຕາມການເວລາຂອງມັນພີ່ນ້ອງເອີຍ. ໂອ້ ຮົກໝົດ ຮົກໝົດພີ່ນ້ອງ. ຕົ້ນໝາກມີ້ ຕົ້ນໝາກມີ້ຂອງພໍ່ເຖົ້າຈັນ ນີ້ ໃຫຍ່ເຕີບແລ້ວ. ພໍ່ເຖົ້າຈັນປູກໄວ້ພີ່ນ້ອງເອີຍເນາະ. ຮົກອີ່ຫຼີ ຮົກອີ່ຫຼີ ປຽກໝົດລະພີ່ນ້ອງຕອນນີ້ນະ. ລອດຄຸ້ມລອດເຄືອໄປຈັ່ງຊີ້ແຫຼະ. ໂອ້ ນ້ຳເຫັນບໍ່? ປາດ ນ້ຳຕົກຕາດນີ້ຕົກແຮງຂະໜາດແຫຼະຊ່ວງນີ້ນະ. ພຸ້ນນະ ເມື່ອຄືນນີ້ນະພີ່ນ້ອງເອີຍ ກ້ຽງເລີຍ ຝົນເຮັດວຽກນະ. ກ້ຽງເລີຍນະພຸ້ນ ນ້ຳໄຫຼຂຶ້ນມາ ບ່າວນຳຈົນວ່າ ປະໂທ້ ແມ່ນສຽງຫຍັງນໍວະ. ທາງຮົກຂະໜາດເລີຍພີ່ນ້ອງເອີຍ. ນີ້ ອູ້ຍ ມື້ຄືນນີ້ຮອດພີ້ເດ້ນ້ຳນີ້ ຕົກໜັກອີ່ຫຼີພີ່ນ້ອງເອີຍ ມື້ຄືນນີ້. ພຸ້ນ ສັງເກດໄດ້ເນາະ ຂີ້ຊາຍນີ້ນະ ຂຶ້ນມາເທິງພີ້ເລີຍພີ່ນ້ອງ ນ້ຳມັນພຽງພີ້ເລີຍແຫຼະ ຄືນນີ້ເນາະ. ບໍ່ຮູ້ວ່າແມ່ເຖົ້າມີຈະຢູ່ກິນນອນຈັ່ງໃດ ຝົນຕົກແບບນີ້ ດຽວໄປເບິ່ງກັນພີ່ນ້ອງເອີຍ. ນີ້ ນ້ຳນະ ປະໂທ້. ຖ້ວມໝົດເລີຍທີນີ້. ໂອ້ ພຸ້ນນະ ນ້ຳຕົກຕາດພີ່ນ້ອງເອີຍ ນ້ຳບັກແຮງ. ພຸ້ນ. ນ້ຳເນາະ ດີແຕ່ຕັດສິນໃຈນອນເຮືອນພໍ່ຫວານພີ່ນ້ອງເອີຍ. ຖ້າຊັ້ນມື້ຄືນນີ້ໜາວຕາຍແທ້ ບ່າວບຸນນຳນີ້. ນີ້ຕົ້ນຢາປົວປອດພີ່ນ້ອງເນາະ. ນີ້ ຕົວນີ້ ຫາເບິ່ງສັບພະຄຸນ ເບິ່ງອັນຢາສະໝຸນໄພໄປນຳກັນນີ້ເນາະ. ນີ້ເປັນຢາປົວປອດ ນີ້ຈະເປັນແບບນີ້ພີ່ນ້ອງເອີຍ. ເຮົາຈະເອົາຮາກມັນ ເອົາເຫງົາມັນເນາະ ມາຝັກໆໆ ຕາກແດດ ຟັນໆໆ ເປັນແຜ່ນເປັນແຜ່ນ ຕາກແດດແຫ້ງ ແລ້ວກໍແມ່ນຕົ້ມດື່ມເນາະພີ່ນ້ອງເອີຍ. ນີ້ແຫຼະ. ອັນນີ້ກໍເປັນຢາປົວໄຂ້ຍຸງເນາະ ຕົ້ນພຸກ. ເບິ່ງ ສັງເກດເບິ່ງເຂດນີ້ມີຄົນຢູ່ບໍ່? ຄົນມາບໍ່? ປາດໂທ້ ຝົນແທ້ຝົນວ່າ ຍັງບໍ່ມີການເຄື່ອນໄຫວຄືເກົ່າພີ່ນ້ອງເນາະ. ມີແຕ່ເຂົາເຈົ້າມາພັກກິນເຂົ້າກິນນ້ຳ. ອ້າຍບຸນຫຼອດ ຫ່ວງກໍໄດ້ແຕ່ຫ່ວງ ບໍ່ແມ່ນລູກເຮົາພີ່ນ້ອງເອີຍເນາະ. ນ້ຳໄຫຼ ພຸ້ນ ນ້ຳຕົກຕາດພີ່ນ້ອງເອີຍ. ພີ່ນ້ອງເອີຍເນາະ ເດີນທາງບາດນີ້ ຈະບໍ່ພັກແລ້ວ ຄ່ອຍຍ່າງຄ່ອຍຂຶ້ນໄປນີ້ນະ ເຮົາໄປແຕ່ເຊົ້າເດ້. ໂອ້ໂຫ ທາງນັ້ນກໍເປັນນ້ຳ ເລີ່ມຂຶ້ນພູ. ໂອ້ ຮົກໝົດແລ້ວພີ່ນ້ອງເອີຍ. ໂອ້ ໝາກກ້ວຍເນາະ. ໄປພີ່ນ້ອງ ເດີນທາງ ພົບກັນຕອນຕໍ່ໄປເດີພີ່ນ້ອງເນາະ. ພໍຈະໄດ້ຂຶ້ນພູໄປພຸ້ນແຫຼະເນາະພີ່ນ້ອງເນາະ. ພີ່ນ້ອງເອີຍ ແລ້ວມາຮອດເທິງພີ້ລະ ແລ້ວກໍເຖິງລະດູການທີ່ວ່າໝາກດູກພີ່ນ້ອງເອີຍເນາະ ຫຼົ່ນລົງມາແລ້ວພີ່ນ້ອງເອີຍ. ໂອ້ຍ ພາບກໍບໍ່ແຈ້ງຕອນເຊົ້າເດ້. ນີ້ພີ່ນ້ອງຈະໃຫ້ເບິ່ງ ນີ້ໝາກດູກ ນີ້ ໜ່ວຍສົດກັບໜ່ວຍ ບໍ່ສຸກ ຢູ່ລົງນຳກັນເລີຍ. ອັນນີ້ໜ່ວຍດິບເນາະ ປານນີ້ດຽວມັນກໍສຸກເອງ. ອັນນີ້ລະບັດກັບມາເນາະ ນີ້ຖືວ່າໜ່ວຍສຸກແລ້ວພີ່ນ້ອງເອີຍ. ເດີ ຈະໃຫ້ເບິ່ງ ນີ້ ຂຶ້ນໝາກດູກ ນີ້ແຊບເດ້ພີ່ນ້ອງເອີຍ. ນີ້ ໝາກດູກເນາະ ແຊບພີ່ນ້ອງເອີຍ ໝາກດູກ ຮົກຂະໜາດພີ່ນ້ອງ ມາສຸດນີ້ນະ. ປາດ ພີ່ນ້ອງ ໄດ້ຍິນບໍ່? ທ່ານເຫັນບໍ່? ບຸນຫຼາຍສາຍຍາວພີ່ນ້ອງເອີຍ. ໄມ້ຫັກຫັ້ນດີ ແຕ່ບໍ່ໄປນັ່ງເຊົາເມື່ອຍຫັ້ນພີ່ນ້ອງເອີຍ. FC ໄດ້ຍິນບໍ່ເມື່ອກີ້ນະ? ປາດໂທ້ ຫຼົ່ນມາແຕ່ເທິງພຸ້ນແຫຼະ ໄມ້ຫັກ. ຄັນແມ່ນຕົກມາຖືກບ່ອນເຮົານັ່ງຢູ່ລຸ່ມນີ້ ລຽບຮ້ອຍພີ່ນ້ອງເອີຍ. ໂອ້ ບຸນຫຼາຍສາຍຍາວພີ່ນ້ອງເອີຍເນາະ. ປົກກະຕິໄປແຕ່ລະເທື່ອມັກໄປນັ່ງຢູ່ກອງອັນໄມ້ໄຮ່ໂຕນັ້ນເດ້. ໂອ້ ໂຕ ດູໆ ເຫັນຕໍ່ໜ້າຕໍ່ຕາເລີຍພີ່ນ້ອງເອີຍ. ຈ້າເນາະ ບຸນຫຼາຍສາຍຍາວພີ່ນ້ອງ. ໂອ້ ຈື່ໄວ້ກ່ອນ ກ່ອນຊິນັ່ງເຮົາ ແຕ່ກະເບິ່ງແລ້ວ ແຕ່ກະບໍ່ຮູ້ເນາະ ບາງເທື່ອໄມ້ມັນຫຼາຍແນວຫຼາຍສີສັນນະ. ໄປເບິ່ງກັນພີ່ນ້ອງວ່າແມ່ນຫຍັງຕົກລົງມາແທ້ ສຽງບັກແຮງພີ່ນ້ອງເອີຍ. ພີ່ນ້ອງເອີຍ ແລ້ວມາຮອດຕົ້ນໄຮ່ແລ້ວ ໄປສຳຫຼວດເບິ່ງວ່າແມ່ນຫຍັງທີ່ວ່າຫຼົ່ນລົງມາເມື່ອກີ້ບັກແຮງເນາະ. ໂອ້ ໝາກນີ້ກໍເລີ່ມຫຼົ່ນ. ໂອ້ ບໍ່ແມ່ນເຫັດ ເຫັດເຜາະນ້ອຍ ແຕ່ວ່າບໍ່ເປັນຕາກິນເຫັດເຜາະລຸ້ນນີ້ເນາະ. ນີ້ພີ່ນ້ອງເອີຍ ຫຼົ່ນເມື່ອກີ້ ຟັງເດີ ຄລຳບັກແຮງ. ຟັງເດີ ແມ່ນຫຍັງ ຝັ່ງໃດ ຄືຫຼົ່ນມາຝັ່ງນີ້ນີ້ແຫຼະ ຄືລົງທາງນີ້ບໍ ເບິ່ງເດີ. ໂອ້ ບໍ່ເຫັນຮອຍ ຫຼົ່ນລົງມາແຕ່ເທິງແລ້ວເນາະ ຄະລາລົງມາ. ແຕ່ມັນຢູ່ເບື້ອງລຸ່ມເນາະ. ເບິ່ງເດີ ຄືເຫັນຢູ່ເບື້ອງລຸ່ມນີ້ນະເນາະ ມັນເດີນລົງມານະ. ຕົກຢູ່ນີ້ແທ້ໆນະພີ່ນ້ອງເອີຍ ຄືບໍ່ເຫັນ. ແຮງພີ່ນ້ອງເອີຍ. ບໍ່ມີ ມີຫຍັງພີ່ນ້ອງເອີຍ. ອ້າວ ແມ່ນອີ່ຫຍັງວະ? ບໍ່ເຫັນຫຍັງພີ່ນ້ອງ ແຕ່ສຽງບັກແຮງເດ້. ແມ່ນອີ່ຫຍັງວະ? ຄິດວ່າຊິແມ່ນກອງກົກນີ້ກໍບໍ່ແມ່ນ. ບໍ່ແມ່ນແທ້ພີ່ນ້ອງ ແຕ່ວ່າມັນລົງມາຖືກອັນໃບໄມ້ນ້ຳຈົນກຸບເລີຍກໍ ບ່າວບຸນນຳຢູ່ໃກ້ເບິ່ງເຫັນນະພີ່ນ້ອງເອີຍ. ແປກພີ່ນ້ອງເອີຍ ອີ່ຫຍັງວະ ເຕືອນໄພອະໄລວະ? ຮະ ມີສະຕິລະວັງຕົວໃນການເດີນທາງເນາະ. ໄປຕໍ່ພີ່ນ້ອງເອີຍ. ໂອ້ ພີ່ນ້ອງ ຢູ່ພີ້ ທີ່ມັນຫັກນະ ເຮົາເບິ່ງໃກ້ຄືວ່າຢູ່ກົກໄຮ່ ບໍ່ແມ່ນພີ່ນ້ອງ ນີ້ ໂຍນລົງມານີ້. ອໍ ໂທ້ ໄມ້ຕົ້ນນີ້ຫັກເຕ້. ໂອ້ ບໍ່ແມ່ນພີ່ນ້ອງເອີຍ ອັນນີ້ຕ້ອງຫັກແຕ່ມື້ຄືນເດ້ ມື້ຄືນຟ້າລົມແຮງເດ້. ນີ້ ຕົ້ນໝາກກະບົກພີ່ນ້ອງເນາະ ໝາກເພິ່ນກຳລັງເປັນຊີ້ແຫຼະ. ນີ້ ພໍ ຕົ້ນໄມ້ຫັກ ອັນນີ້ແຕ່ມື້ຄືນພຸ້ນນີ້ນະ. ໂອ້ ຢູ່ເທິງນີ້ລົມແຮງກວ່າຢູ່ລຸ່ມພີ່ນ້ອງເອີຍ. ນີ້ຈົນຫັກໝົດເລີຍ ໝາກມັນເຫ່ຍສະຕາມນີ້ເລີຍ. ໄປບາດນີ້ ຄ່ອຍຍ່າງພີ່ນ້ອງ ເພາະວ່າຍ່າງໄວບໍ່ໄດ້. ຕອນນີ້ບໍ່ໄດ້ກິນເຂົ້າເດ້ ບໍ່ມີຫຍັງເລີຍ ມີແຕ່ເຂົ້າເປົ່າໆຊື່ໆແຫຼະພີ່ນ້ອງ. ມື້ວານກໍມາຕອນຄ່ຳເດ້ ບໍ່ໄດ້ອອກໄປບ້ານ ບໍ່ໄດ້ອອກໄປກຽມຂອງຢູ່ຂອງກິນເດ້. ໄປພີ່ນ້ອງເອີຍ ເດີນທາງກັນ. ພີ່ນ້ອງເອີຍ ຮອດແຄ່ນີ້ເຮົາກໍຈະໄດ້ນັ່ງພັກຜ່ອນມື້ໜຶ່ງກ່ອນ. ໂອ້ ເມື່ອຍ ເຂົ້າກໍບໍ່ໄດ້ກິນ. ໃສເກາະບ່ອນທີ່ເຂົາເຈົ້າພັກຜ່ອນ ຄືຢູ່ນີ້ມີເຂດໜຶ່ງກ່ອນເນາະ. ທຳມະຊາດລ້ວນໆ. ເຮົາຢູ່ເທິງພຸ້ນ. ຢູ່ກັບທຳມະຊາດລ້ວນໆ ພີ່ນ້ອງເອີຍ. ນັ່ງຫຼາຍກໍມີຍຸງພີ່ນ້ອງເອີຍ ບໍ່ນັ່ງກໍສະວ່າເມື່ອຍ. ຄົນທີ່ວ່າເຂົາເຈົ້າພັກຜ່ອນ ຢູ່ເທິງນີ້ລະ. ນີ້ ເຂົາເຈົ້າມັກມານັ່ງພັກຜ່ອນຢູ່ນີ້. ຖືວ່າຊຳເຜົ່າຕົງເລື່ອງແລ້ວເດ້ ເຂົາເຈົ້າພັກຜ່ອນຢູ່ໃສ ກໍພັກຜ່ອນຢູ່ຫັ້ນ. ກໍຈະພັກຜ່ອນບໍ່ແມ່ນງ່າຍໆ ແຕ່ຕ້ອງບໍ່ໄກໆເດ້ພີ່ນ້ອງ. ນີ້ ນັ່ງພັກຜ່ອນຢູ່ນີ້ກ່ອນ. ໂອ້ ຊອກເກັບຫອຍອັນ ຫອຍຫອມໄດ້ເມື່ອ ຈະມັກອອກຕາມທາງນັ້ນເດ້ພີ່ນ້ອງ ຫອຍຫອມເນາະ. ໂອ້ໂທ້ ນັ້ນແຫຼະພີ່ນ້ອງເນາະ. ແລ້ວເຮົາກໍໄດ້ເດີນທາງມາຮອດນີ້ອີກຄັ້ງພີ່ນ້ອງເອີຍ. ນັ່ງຊຳເມື່ອຍຢູ່ຄອນເຫັດກ່ອນ. ໂອ້ ມາຊຸດນີ້ບໍ່ມີພີ່ນ້ອງ ໝົດລະ. ໂອ້ ໄດ້ໄປແກງກິນແຊບຂະໜາດພີ່ນ້ອງ ຄອນເຫັດເນາະ. ໄປ ນັ່ງຊຳເມື່ອຍແລ້ວກໍເດີນທາງຕໍ່. ຈັ່ງຊີ້ລະພີ່ນ້ອງ ກວ່າຈະຮອດເນາະ ຕ້ອງໄດ້ພັກຜ່ອນຫຼາຍບ່ອນຫຼາຍທີ່ພີ່ນ້ອງເອີຍເນາະ. ມື້ນີ້ ໂອ້ ປຽກໝົດເລີຍພີ່ນ້ອງ ຄິງມື້ນີ້ນະ ຝົນຕົກເດ້ພີ່ນ້ອງເອີຍ. ມັນນ້ຳຄ້າງຈາກໃບໄມ້ອີ່ຫຍັງຕ່າງ ເຮົາບຸໄປມັນຈະຕິດຊົງຕິດເຊື້ອໝົດເລີຍພີ່ນ້ອງເນາະ. ແລະແລ້ວການເຄື່ອນໄຫວມາຮອດນີ້ພີ່ນ້ອງ ກໍບໍ່ເຫັນຮ່ອງຮອຍ ບໍ່ເຫັນຫຍັງຕ່າງ ເຫັນແຕ່ຮອຍເກົ່າເຂົາເຈົ້າເນາະ. ພຸ້ນ ໝອກຍັງກຸ້ມຢູ່ພີ່ນ້ອງ ຮົກໝົດລະ ຮົກໝົດເລີຍ. ຮອດບ່ອນທີ່ຈະຊຳເມື່ອຍອີກແລ້ວ. ໂທ້ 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 ພີ່ນ້ອງ ກວ່າຈະຮອດ ບໍ່ແມ່ນເລື່ອງງ່າຍໆ. ຫອຍຫອມກໍບໍ່ເຫັນຈັກໂຕປານນີ້ພີ່ນ້ອງເອີຍ ຫຼືວ່າເພິ່ນບໍ່ອອກມາເທື່ອບໍ? ລຸ້ນວ່າເຮົາຊິໄດ້ຫອຍຫອມຈັກໂຕເນາະມື້ນີ້ເນາະ. ນັ່ງຫຼາຍກໍບໍ່ໄດ້ພີ່ນ້ອງ ບໍ່ໄດ້ເອົາຢາກັນຍຸງມາ ຍຸງເຕັມເລີຍ. ໂທ້ ເມື່ອຄືນຝົນຕົກແມ ນ້ຳໄຫຼມາເປັນທາງເລີຍ. ຊຳເມື່ອຍນີ້ກ່ອນພີ່ນ້ອງເອີຍເນາະ ຊຳເມື່ອຍນີ້ກ່ອນ. ໂທ້ ແລ້ວກໍວ່າກັນຕອນຕໍ່ໄປພີ່ນ້ອງເນາະ. ປາດໂທ້ ພີ່ນ້ອງ ເຫັນການເຄື່ອນໄຫວ ຕ້ອງແມ່ນນົກກິນໝາກໄມ້ແຫຼະພີ່ນ້ອງເອີຍ ໄປເດີ. ບໍ່ດີລະ ຄືເຂົາຫອກແດ່ລະເມື່ອກີ້ນີ້ ນວນ ນວນ ນວນເລີຍພີ່ນ້ອງເອີຍ. ນັ້ນ ຕົວນັ້ນແຫຼະ. ໄປພີ່ນ້ອງເອີຍ ເດີນທາງຕໍ່ເນາະພີ່ນ້ອງເນາະ. ແລະແລ້ວເຮົາກະມາຮອດບ່ອນພັກຊຳເມື່ອຍອີກແລ້ວພີ່ນ້ອງເອີຍ. ປາດໂທ້ ພຸ້ນນະ ນົກກິນໝາກໄຮພີ່ນ້ອງ ພຸ້ນນະ ເຕັມເລີຍ ພຸ້ນ. ພຸ້ນນະ ນົກກິນໝາກໄຮກຳລັງສຸກພີ່ນ້ອງ. ຖ້າແມ່ນສະໄໝຫາກິນ ເຮັດຄລິບຫາກິນ ນັ່ງຢູ່ນີ້ນະ ປະໂທ້ ຄວາມຄັກ ເອີຍ ນັ່ງນີ້ເນາະ ນີ້ ນັ່ງນີ້ ຜູ້ໜຶ່ງລົງເກັບຢູ່ລຸ່ມພຸ້ນ ມໍ່ໆໜຶ່ງພີ່ນ້ອງເອີຍ ພຸ້ນນົກກິນໝາກໄຮ ຫຼັງຈາກຊຳເມື່ອຍແລ້ວ ເຮົາກໍຈະໄດ້ເດີນທາງຕໍ່ກັນພີ່ນ້ອງເນາະ ພົບກັນຕອນຕໍ່ໄປເດີພີ່ນ້ອງ ຈັ່ງຊີ້ແຫຼະ ໂອ້ໂທ້ ໃກ້ເຂົ້າມາ ໃກ້ເຂົ້າມາແລ້ວພີ່ນ້ອງເນາະ ໃກ້ເຂົ້າມາ ໃກ້ເຂົ້າມາແລ້ວ ຈັ່ງຊັ້ນແຫຼະພີ່ນ້ອງເອີຍ ຊຳເມື່ອຍແປັບໜຶ່ງ ກິນນ້ຳກິນໃນກ່ອນເນາະ. ແລ້ວເຮົາກໍໄດ້ເດີນທາງມາ ໃກ້ຈະເຖິງໝູ່ບ້ານເຜົ່າທອງເຫຼືອງແລ້ວ ຄວາມຮົກພີ່ນ້ອງເອີຍ ຈົນລືມທາງເປັນບ່ອນເປັນບ່ອນເລີຍ. ອັນນີ້ຍັງຫັກນະນີ້ ມັນເປັນຫຍັງ? ຮອດບ່ອນຕອງໂຄບແລ້ວ ບ່ອນມີກະຮອກກິນແລ້ວເນາະ. ໂທ້ ເມື່ອຍຄັກແມ່ນ້ອຍ ປາດໂທ້ ໝຸ່ນໝົດເລີຍພີ່ນ້ອງເອີຍ. ກະຮອກກິນໝາກໄມ້ແລ້ວຕົກໃສ່ເບາະເລີຍ ໝຸ່ນໝົດເລີຍ ຫັກໝົດເລີຍ ໃບໄມ້ໃບຫຍັງຕ່າງຢູ່ນີ້ນະ ນີ້ພີ່ນ້ອງເອີຍ. ປາດໂທ້ ມາຈອມເຊົ້າຈອມແລງເວີຍນີ້ ສຸກເຕັມທີ່ແລ້ວເນາະ ເມັດດຳໆນີ້. ໝາກຕອງໂຄບເດ້ນີ້ ໝາກຕອງໂຄບພີ່ນ້ອງ. ໂອ້ ແດດກໍພໍດີອອກແລ້ວ ເໝາະສົມຂະໜາດເລີຍພີ່ນ້ອງ ແຄນແດ່ ກາງຄືນຝົນຕົກ. ຮອດແລ້ວພີ່ນ້ອງ. ລຸ້ນເບິ່ງວ່າຍາຍມີຈະຢູ່ໃນສະພາບແບບໃດ ຈະຍັງບໍ່ ຫຼືຈະລອດຢູ່ ຈະປັກໄດ້ຫຼືປັກບໍ່ໄດ້ ແບບເຂົາເຈົ້າສົ່ງຂ່າວມາແທ້ບໍ່. ຂໍໃຫ້ແຂງແຮງເດີແມ່ຕູ້ເອີຍ ຢູ່ນຳລູກນຳຫຼານດົນໆ. ອັນນີ້ເຂົາເຈົ້າມານັ່ງຫຼິ້ນເດ້ນີ້. ເຮືອນຫົວໜ້າເຜົ່າ ໂປດໝົດລະ ເຄື່ອງຍ້າຍແລ້ວ. ນີ້ແຫຼະພີ່ນ້ອງເອີຍ ແຕ່ຫັ້ນລະຍັງຢູ່ເຄື່ອງ. ຈີລີ ບ່ອນນອນ ເຄື່ອງເອົາໄປແລ້ວ ຄືໄອ້ນູນ ຍັງແຕ່ເຄື່ອງພໍ່ເພິ່ນ. ນີ້ແບບດັ້ງເດີມອີ່ຫຼີ. ໂອ້ ໄປຢູ່ຕົ້ນນີ້ຍັງວ່າຕາຍຊັ້ນນະ. ໄປຕໍ່ພີ່ນ້ອງ. ຄືວ່າງຽບແທ້ນໍ. ງຽບຄັກງຽບແນ່ພີ່ນ້ອງເອີຍເນາະ ຄືບໍ່ໄດ້ຍິນສຽງເລີຍ. ໂອ້ ນັ້ນນະພີ່ນ້ອງເນາະ ຖືວ່າຄລິບນີ້ບ່າວນຳຈະຂໍອະນຸຍາດພັກຜ່ອນຢູ່ນີ້ ແລ້ວກໍກຽມອຸປະກອນອີ່ຫຍັງຕ່າງກ່ອນເນາະ ແລ້ວວ່າກັນໃໝ່ໃນຄລິບຕໍ່ໄປ. ເຮົາຈະລຸ້ນວ່າ ດຽວນີ້ສຽງງຽບເລີຍ ວ່າຈະເປັນແບບໃດ ສະຖານະການຂອງແມ່ເຖົ້າມີ ຫຼື ພໍ່ຕົງເລື່ອງຢູ່ທີ່ນີ້ຈະເປັນແນວໃດເນາະ. ຕິດຕາມຕອນຕໍ່ໄປພີ່ນ້ອງເອີຍ ອາດຈະຍັງບໍ່ ຈະຢູ່ບໍ່? ເຈົ້າໝາຈະຍັງຄືເກົ່າບໍ່? ຫຼືວ່າທຸກຄົນຈະແຂງແຮງບໍ່? ວ່າກັນໃນຕອນຕໍ່ໄປເນາະ. ຝາກຕິດຕາມເດີພີ່ນ້ອງ, ຝາກກົດໄລກົດແຊ ສຳລັບ FC ທີ່ເຂົ້າມາໃໝ່ກໍຢ່າລືມເນາະ ປຸ່ມກົດ Subscribe ແລະທີ່ສຳຄັນຢ່າລືມປຸ່ມກະດິ່ງ ເພື່ອຈະບໍ່ໄດ້ພາດຄລິບໃໝ່ໆທີ່ບ່າວບຸນນຳຈະໄດ້ເຮັດໃນຄລິບຕໍ່ໄປເນາະ. ນີ້ພີ່ນ້ອງ ໂອ້ ມີຄວັນໄຟນີ້ ຄວັນໄຟພີ່ນ້ອງ ນີ້. ວ່າກັນໃນຄລິບຕໍ່ໄປເດີ. ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ.